ຊິຣີວິວບ່ອນຢູ່ ຫ້ອງຢູ່ໃຫ້ເບິ່ງ. ບັນຍາກາດທົ່ງນາລົມເຢັນໆ. ອັນນີ້ແມ່ນທົ່ງນາ ແມ່ນທົ່ງນາ. ດຽວຊິພາຂຶ້ນເບິ່ງຫ້ອງ. ນີ້ກໍແມ່ນຫ້ອງ ອາດຈະບໍ່ກວ້າງປານໃດ ແຕ່ກະພໍດີນອນກັນ. ມັນຈະມີສາມສີ່ຫຼັງ. ນີ້ບໍລິເວນຮອບໆ ຕົ້ນກ້ວຍ ໝາກກະທັນນີ້ກຳລັງສຸກ. ກິນໝາກກະທັນເຈັບທ້ອງ. ມີຢູ່ສາມຫຼັງຈູມ. ຕົວນີ້ບໍ່ອາຈານ ທີ່ວ່າຖົມໃໝ່ນີ້? ດຽວເຮົາສະແລນຂຽວມາມັດ ຂຸດຫຼຸມນະ ເຮັດນານຜັກ. ເຮົາກໍເຮັດນານຕົງໄປພຸ້ນ ຕົງພຸ້ນເລີຍວ່າຊັ້ນໄປ. ຄັບ ຊິປູກຫຍັງລຸຍເລີຍ. ຜັກຫຍັງຊິມັກ ດຽວເຮົາໄປຮ້ານທັນທີນະ ເອົາແນວຫຍັງຢາກໄດ້ອີກກິນ. ປາດ ເອົາກິນດິບໄປໄດ້ຕິ? ຊິບໍ່ໂຕະແຕກໂຕະແຕນບໍ່ ຂຶ້ນລົດນະ? ກິນໄປໂດຍທີ່ໂດຍຊຸມນີ້. ບໍ່ແລ້ວ ຕັກເລີຍ ລົງໄປຕັກເລີຍ. ນີ້ກໍແມ່ນຊ່ວງແລງໆ ເຮົາກໍໄດ້ເຮັດກິດຈະກຳຕັກນ້ຳຫົດຕົ້ນໄມ້ ເພາະວ່າອາຈານເພິ່ນປູກຕົ້ນໄມ້ຫຼາຍຢ່າງ ບໍ່ວ່າຈະເປັນຕົ້ນພ້າວ ຕົ້ນໝາກມີ້ ຕົ້ນໝາກຂຽບ ຫຼາຍໆຢ່າງ ຫຼາຍໆຊະນິດເນາະ. ອັນນີ້ກໍແມ່ນຄູບາສຸກ ເພິ່ນກຳລັງຕັກນ້ຳຫົດຕົ້ນໄມ້ຢູ່. ກໍມາເບິ່ງພາບບັນຍາກາດນຳກັນ. ນີ້ກິດຈະກຳໃນຊ່ວງຕອນແລງ ເຮົາກະຫາຫົດຕົ້ນໄມ້ ກະມີຫຼາຍບ່ອນ ແຕ່ວ່າບໍ່ໄດ້ຖ່າຍ ມາຖ່າຍເອົາບາດທ້າຍ. ຊ່ວງນີ້ກະຊ່ວງບັນຍາກາດແລງໆ ຢູ່ທີ່ທຳມະສະຖານ. ກະມື້ນີ້ກະຊິພາທຸກຄົນໄປເບິ່ງວິວທຳມະຊາດ ແມ່ນກຸຕິທີ່ເຮົາຖ່າຍຕອນນັ້ນເນາະ ສາມກຸຕິ ສາມຫຼັງ. ນ້ຳເປັບຊີເດີ. ນີ້ວິວທຳມະຊາດກຸຕິ. ບັນຍາກາດໃນຊ່ວງກາງຄ່ຳເຢັນໆ. ອັນໄຟທາງຫຼັງນະ ບໍ່ແມ່ນໄຟຫຍັງເດີ ອອກຕົນຍາດໂຍມ. ເຂົາເຈົ້າຈູດເຟືອງ ເພາະວ່າຫຼັງຈາກທີ່ເຂົາເຈົ້າຈູດແລ້ວ ເຂົາເຈົ້າກໍຊິເຮັດນາຕໍ່ ເພາະວ່າຢູ່ພີ້ນະ ປີໜຶ່ງເຂົາຊິເຮັດນາຢູ່ສອງເທື່ອເນາະ. ສາມ ສອງ ຄືລະດູແລ້ງກັບລະດູຝົນ ລະດູໜາວ. ອັນນີ້ກະສາມະເນນກ້ອງ ເພິ່ນໄດ້ມາກອງເຟືອງໄວ້ ເພິ່ນຊິໄປເຮັດໄກ່ອົບເຟືອງບໍ່? ນີ້ກະເກັບເອົາພາບບັນຍາກາດມາໃຫ້ເບິ່ງໃນຊ່ວງແລງໆ. ກະຊິປິດຄລິບສ່ຳນີ້ເນາະ ຕິດຕາມ EP ຕໍ່ໄປວ່າເຮົາຊິເຮັດຫຍັງແດ່ ເພາະວ່າຕອນນີ້ຍ່າກະຍ້າຍມາຢູ່ໃກ້ມະຫາໄລທຳມະສະຖານ ກະຊິມີການປູກຜັກປູກຫຍັງ ກະຖ້າຕິດຕາມນຳກັນເດີ ທັງຕິກຕັອກກໍດີ ທັງເຟສບຸກກໍດີ ແລ້ວກະຢູທູບ ກົດໄລ ບາງທີກໍຊິໄດ້ເອົາລົງເນາະ ກົດໄລ. ປິດຄລິບເທົ່ານີ້ລະ.